Say hi ສະບາຍດີພີ່ນ້ອງ ສະຫວັດດີເດີພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນ ມາພໍ້ກັນອີກແລ້ວກັບຊ່ອງບ່າວວົງ. ມື້ນີ້ອອກມານາທົ່ງສອງພີ່ນ້ອງ ທົ່ງສອງຄືນາທີ່ບ່າວວົງປູກມັນ ແຕ່ວ່າເຫັນເຂົາເຈົ້າເຂຍຫາເຫັດແມ່ນ ຫຼືວ່າເຂຍຫາຫຍັງ ອັນນີ້ບ່າວວົງກໍບໍ່ແນ່ໃຈ. ບໍ່ໄດ້ອອກມາກໍ ວ້າຍ ທິດປາຍເດ້. ນີ້ພີ່ນ້ອງເຫັນບໍ່ ເຂົາເຈົ້າເຂຍຫາເຫັດແໝ ສົງໄສເຫັດອອກບໍ່ຈັກນີ້ ດຽວຊິປິ່ນກ້ອງຫຼັງໃຫ້ເບິ່ງ. ນີ້ ຫຼືເຂົາເຈົ້າເຂຍຫາພຽງ ເຂຍຫາພີສັງ. ເຫັດອອກບໍ່ຈັກພີ່ນ້ອງ ເຫັດປວກບໍ່? ຄືເຫັນແຕ່ເຫັດຜີເບື່ອແໝ. ແຖວນີ້ຄືວ່າບໍ່ເຄີຍອອກ. ອັນນີ້ເຫັດຫຍັງນີ້? ຈັບທົ່ວທີບທົ່ວແດນແໝ. ເອີຍ ແຕ່ກີ້ນະເຫັດອອກຫຼາຍເດ້ພີ່ນ້ອງ ນາທົ່ງນີ້ ສ່ຳຊິເອົາເຫັດເປັນກະຕ່າພຸ້ນເດ້. ບໍ່ແມ່ນເຫັດກິນ ສົງໄສເຂົາເຈົ້າເຂຍຫາຢ່າງອື່ນແໝ. ຫົກຫົກ ປາດ ໝາກສີດາ ໝາກສີດາສຸກ. ເບິ່ງ ຊອກເບິ່ງແຖວນີ້ ຄັນອອກກໍຄືຊິບໍ່ຍັງພີ່ນ້ອງ ເພາະວ່າເຂົາເຈົ້າກໍມາເລາະປະຈຳແຖວນີ້. ເຈົ້າຖິ່ນເຂົາມາເລາະເດ້ ເຮົາບໍ່ແມ່ນເຈົ້າຖິ່ນ ເຮົາເປັນເຈົ້າຖານ. ອ້າວ ມາສ້າງວ່າແທ້ບ່າວວົງ. ນີ້ໄງ ໝາກສີດາ ຟ້າກໍຮ້ອງຮຶມໆຢູ່. ອຸ້ຍ ຫຼົ່ນເຕັມອັນດິນເລີຍ. ດຽວຊິມາຊີມໝາກສີດາແຊບໆ ພີ່ນ້ອງ. ເອົ້າ ດົກແທ້. ນີ້ແຫຼະ ຢູ່ບ້ານນອກບ້ານນາແຕ່ກີ້ ອັນບໍ່ມີຫຍັງກິນ ກິນໝາກສີດາສຸກ ໝາກສີດາສຸກນະ. ດຽວຊິມາຊີມແບບແຊບໆ ພີ່ນ້ອງ. ໝາກສີດານີ້ຄືມາສົ້ມແທ້. ແມ່ນບໍ່ນີ້? ໃຫ້ກໍໝາກມ່ວງແໝ. ບໍ່ເຊື່ອ ດຽວລອງໜ່ວຍທີສອງ. ເອີ ໂອ້ ບໍ່ໄຫວ ໝາກສີດາສົ້ມ. ສຳພໍມັນຈັ່ງເຫຼືອອັນເຕັມຕົ້ນແໝ. ໂອ້ຍ ສົ້ມ. ນີ້ ໄດ້ແລ້ວພີ່ນ້ອງ ໝາກສີດາ ຫຼືວ່າຝຣັ່ງ ຟານ ເອົ້າ ຝຣັ່ງ ຫຼືວ່າຟລານ. ນີ້ ອັນນີ້ຊົງຊິຫວານເດ້. ດຽວ ກັດຈັ່ງໃດເນາະ ມັນຄືໃຫຍ່ແທ້. ກັດບໍ່ລົມປາກແໝ. ອັນນີ້ຫວານ ຫວານພີ່ນ້ອງ ແຊບໂຕນີ້ ບໍ່ຄືອັນຕົ້ນນີ້ແໝ. ໂອ້ ແຊບ ຫວານ. ພໍດີກິນສ່ຳນີ້. ດຽວໄປຫາເລາະເບິ່ງອັນ ເບິ່ງມັນ ເບິ່ງເຂົ້າກ່ອນ ບໍ່ໄດ້ມາເປັນທິດແລ້ວເດ້. ເຕັມປາກເຕັມຄຳເລີຍ. ມີແຕ່ເຫັດຜີເບື່ອແໝ ເບິດໃນຜົນລະໄມ້ ໝາກສີດາມີຜົນປະໂຫຍດຫຼາຍກວ່າໝູ່ພີ່ນ້ອງ ເພາະວ່າມີທັງລົດສົ້ມ ລົດຫວານໃນໝາກດຽວກັນ. ມາຮອດນາແລ້ວ. ອັນນີ້ກໍເປັນເຂົ້າທີ່ດຳໄວ້ກ່ອນຊິໄປນາ ທົ່ງທີສອງ ທີໜຶ່ງ ທົ່ງທີໜຶ່ງ. ອັນນີ້ບໍ່ທັນໄດ້ໃສ່ປຸ໋ຍເດ້ພີ່ນ້ອງ ນາຫວ່ານກໍເລີ່ມແດງແລ້ວ ເພາະວ່າເຮົາບໍ່ທັນໄດ້ໃສ່ປຸ໋ຍ ບໍ່ທັນໄດ້ຫວ່ານປຸ໋ຍ. ອັນນີ້ກໍຈ້າງເຂົາດຳຄືກັນ. ເຂົາເຈົ້າດຳມື້ບ່າວວົງໄປບ້ານອຳມາລາເດ້ ມື້ດຽວກັນພີ່ນ້ອງ. ຈ້າງນ້ອງຊາຍມາໄຖໃຫ້. ນານີ້ມັນກໍບໍ່ຄ່ອຍງາມເດ້ພີ່ນ້ອງ ຄັນມານສຸດກໍໄດ້ຢູ່ປະມານ 30 ກະສອບ ຫຼືວ່າ 20 ປາຍ ເພາະວ່ານາກໍບໍ່ໄດ້ຫຼາຍ ນານະຫຼາຍຢູ່ ຫາກເຮັດບໍ່ຫຼາຍ. ມັນເປັນກ້າ ເປັນກ້າແບບກ້າເຖົ້າພີ່ນ້ອງ ກ້າບັ້ງ ມັນເລີຍບໍ່ງາມ. ດຽວຫວ່ານປຸ໋ຍໃສ່ກໍໜ້າຊິງາມແຫຼະມັ້ງ. ອັນນີ້ນາຊື້ເດີພີ່ນ້ອງ ນາຊື້ເອົາ. ສ່ວນນາທີ່ດຳຫວ່າງກີ້ນີ້ເປັນນາມູນ ນາມູນນາມັງ ນາທີ່ພໍ່ເຖົ້າແມ່ເຖົ້າແບ່ງໃຫ້. ເບິ່ງ ໂອເຄ ພໍພາຍກ່ອນ. ບໍ່ຊົງຊິອອກ. ບໍ່ເຫັນ. ອັນນີ້ເຂົ້ານາຫວ່ານ ນາຫວ່ານກໍບໍ່ທັນໄດ້ໃສ່ປຸ໋ຍ. ຄັນຫວ່ານປຸ໋ຍກໍໜ້າຊິໂອເຄແຫຼະພີ່ນ້ອງ ຫຍ້າກໍບໍ່ຄ່ອຍຫຼາຍ ກໍຫຼາຍຄືກັນ ຫຍ້າກໍບໍ່ຄ່ອຍຫຼາຍ. ກໍຖືວ່າໂອເຄເດ້ພີ່ນ້ອງ ຫຍ້າມັນ ຫຼືວ່າຫຍ້າມັນກໍເປັນຕົ້ນອັນດຽວກັນກັບເຂົ້າແໝ ກໍແຍກບໍ່ອອກ ອັນໃດຫຍ້າ ອັນໃດເຂົ້າ. ນີ້ກ້າບໍ່ພໍກໍເລີຍປະ. ໂອ້ ກິນໝາກສີດາຈົນເອືອມຈົນອີ່ມ. ນີ້ເຂົ້ານາຫວ່ານ ຫວ່ານລອງເບິ່ງພີ່ນ້ອງວ່າມັນຊິໄດ້ຜົນຫຼືວ່າຈັ່ງໃດ ກະຜົນອອກມາກໍຖືວ່າໂອເຄເດ້ນີ້. ດຽວພາມາເບິ່ງໃກ້ໆ ພີ່ນ້ອງ. ອັນນີ້ຢາກຫວ່ານຫ່າງແດ່ຈັກໜ້ອຍ ແຕ່ຄືວ່າລະ ບໍ່ທັນໄດ້ໃສ່ປຸ໋ຍ. ກະຊິປະມານນີ້ພີ່ນ້ອງ ເຂົ້ານາຫວ່ານ ເຂົ້ານາທົ່ງສອງ ທົ່ງທີ່ປູກມັນ. ແຊບເດ້ ມັນມີລົດປ່ຽວໜ້ອຍໜຶ່ງ ແລ້ວກໍຫວານໜ້ອຍໜຶ່ງ ມັນລົງໂຕ. ແຕ່ວ່າສິ່ງທີ່ເຫັນແຕກຕ່າງໄດ້ຊັດເຈນກໍຄືມັນ ພີ່ນ້ອງ ມັນງາມກວ່າເກົ່າ ມັນຂຽວກວ່າເກົ່າເດ້. ດຽວຊິພາໄປເບິ່ງໃກ້ໆ. ເຫັນອັນພີ່ FC ເພິ່ນຄອມເມັນວ່າໃຫ້ໄປຖ່າຍເບິ່ງ ຫຼືວ່າໄປອັບເດດສວນມັນເບິ່ງແດ່. ດຽວບ່າວວົງຊິມາອັບເດດພີ່ນ້ອງ. ງາມເດ້. ບໍ່ກິນງ່າຍ. ອັນນີ້ຕົ້ນເຂົ້າໂພດ. ນີ້ສັງເກດມັນພີ່ນ້ອງ ມັນຂຽວຂຶ້ນກວ່າເກົ່າ ງາມເດ້. ຄືງາມຂຶ້ນກວ່າເກົ່າບັດນີ້. ເຫັນໄດ້ຊັດເຈນ. ອັນນີ້ຄືຕົ້ນຖົ່ວດິນພີ່ນ້ອງ. ເພາະວ່າຫຍັງ ຫຍ້າກໍຕາຍເບິດແລ້ວ. ນີ້ ນີ້ໄງ ອຸ້ຍ ແຕ່ວ່າຢາກເປັນພະຍາດເດ້ນີ້ ເປັນໃບດ່າງເດ້ນີ້. ນີ້ພີ່ນ້ອງ ປາດ ບໍ່ໄດ້ມາອັນທິດໜຶ່ງ ມັນແບບມີການປ່ຽນແປງ ຫຼືວ່າແຕກຕ່າງຫຼາຍເຕີບເດ້ນີ້. ຂຶ້ນງາມຂະໜາດພີ່ນ້ອງ. ປາດ ໂທ້ໆໆ ມາດູດກັນຜົນຜະລິດປີນີ້. ອັນນີ້ຖ່າຍປົກເດ້ພີ່ນ້ອງ. ວ້າວ ແບບໃບຂຽວ ຂຽວຈົນດຳແໝ. ນີ້ ດຽວພາເລາະກັນພີ່ນ້ອງ ພາເລາະເບິ່ງບ່ອນອັນຫຼາຍໆບ່ອນ. ມາແຖວເຂດນີ້ກະຖືວ່າໂອເຄເດ້ພີ່ນ້ອງ. ແຕ່ວ່າແຖວຮົ່ມໄມ້ມັນຊິບໍ່ງາມພໍປານໃດ ເພາະວ່າມັນຮົ່ມ ມັນບໍ່ຄ່ອຍງາມ. ຄັນມັນຢູ່ແຖວແຈ້ງ ຫຼືວ່າບ່ອນມັນຖືກແດດ ມັນກະງາມເດ້ນີ້. ແຕ່ວ່າມັນນີ້ບໍ່ທັນໄດ້ໃສ່ປຸ໋ຍເດ້. ບໍ່ທັນໄດ້ໃຫ້ສານອາຫານ ປູກທຳມະຊາດເດ້ນີ້ ບໍ່ທັນໄດ້ມີປອກມີປຸ໋ຍ ມີແຕ່ສີດຢາຂ້າຫຍ້າ. ແຕ່ຮູ້ສຶກວ່າຕອນນີ້ເລີ່ມຄັນ ເລີ່ມຄັນແຂ້ງຄັນຂາແລ້ວ ເພາະວ່າໃສ່ສົ້ງຂາສັ້ນມາ. ອູ້ ຕັກກະແຕນກໍຫຼາຍເດ້. ອັນນີ້ຈະເປັນເຄືອມັນແກ້ວພີ່ນ້ອງ ມັນແກ້ວ ຫຼືວ່າມັນຫວານ. ຖືວ່າມັນປີນີ້ງາມ ຜ່ານ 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 ພໍໂອເຄຢູ່ເດ້ນີ້. ບ່ອນບໍ່ງາມກໍຊິເອົາປຸ໋ຍມາໃສ່. ໄດ້ຍິນເພິ່ນວ່າດອກວ່າ ເຮົາກໍບໍ່ຮູ້ ເພາະວ່າເປັນມັນຂອງສອງເຖົ້າເພິ່ນ. ບ່າວວົງກໍບໍ່ຄ່ອຍໄດ້ປູກຊ່ອຍເດ້ ມາປູກຊ່ອຍ 2 ວັນນີ້ລະ. ຜູ້ໃດຈຳໄດ້ກໍຕອນບ່າວວົງມາ ຕອນຖ່າຍໃຫ້ອຳມາລາເພິ່ນເອົາລົງຢູ່ໃນຊ່ອງເພິ່ນເດ້ພີ່ນ້ອງ. ແຕ່ວ່າແຖວນີ້ຖືວ່າງາມເດ້ນີ້. ດຽວຊິພາເລາະໄປເລື້ອຍໆກ່ອນພີ່ນ້ອງ ພາເລາະເບິ່ງຈົນສຸດ. ຖືວ່າເຫັນການພັດທະນາ ຫຼືວ່າການປ່ຽນແປງຂອງມັນໄດ້ຢ່າງຊັດເຈນ. ມາຊ່ວງກ່ອນນີ້ຍັງບໍ່ງາມສ່ຳນີ້ພີ່ນ້ອງ ຍັງຕ່ຳໆເຕ້ຍໆ. ມາຮອບນີ້ຖືວ່າງາມເດ້. ແຕ່ວ່າມັນນີ້ບໍ່ໃຫ້ນ້ຳມັນຂັງເດ້ພີ່ນ້ອງ ຢ່າໃຫ້ນ້ຳຂັງເດັດຂາດ ເພາະວ່າຫຍັງ ມັນຊິເຮັດໃຫ້ຫົວມັນນະມັນເນົ່າ. ຊ່ວງກົ້ນນັ້ນ ປາດ ເນົ່າບັກຫຼາຍໆໜຶ່ງ. ບ່ອນງາມໆນະພີ່ນ້ອງ ເນົ່າຈົນເບິດແໝ. ແຕ່ວ່າແຖວນີ້ກໍບໍ່ຄ່ອຍງາມ. ດຽວພາເລາະໄປເລື້ອຍໆພີ່ນ້ອງ. ຕອນນີ້ກະສະພາບອາກາດກະທ້ອງຟ້າກະຄຶ້ມໆ. ໝາກສາລີກັບ ບໍ່ຄ່ອຍງາມພໍປານໃດ. ໝາກເຂົ້າໂພດ ຫຼືວ່າສາລີ ຕ້ອງປູກແບບຄອກງົວພີ່ນ້ອງ, ຕ້ອງປູກແບບຄອກງົວ ແລ້ວກໍມີແບບໃສ່ຝຸ່ນໃຫ້ອາຫານມັນຕະຫຼອດເດ້. ມົດແດງໄຟ. ຕ້ອງໃຫ້ອາຫານມັນ, ໃສ່ປຸ໋ຍ, ຫົດນ້ຳ, ຕ້ອງບົວລະບັດຮັກສາແບບສຸດໆ ຈັ່ງຊິໄດ້ກິນໝາກສາລີ ຫຼືວ່າໝາກເຂົ້າໂພດນີ້ນະ. ຄັນມາປູກຕາມມີຕາມເກີດນີ້ ໂອ້ ແລ້ວພີ່ນ້ອງ ບໍ່ຄ່ອຍງາມ. ເຫັນເຂົາເຈົ້າເຫັນເຫັດປວກຢູ່ ແຕ່ວ່າບໍ່ຫຼາຍ ໄດ້ຜູ້ລະ 10 ດອກ. ເຂົາເຈົ້າມາຫາເຫັດປວກເດ້ ຫາກເພິ່ນບໍ່ໄດ້ ເຫັດປວກຄັນຮູ້ບ່ອນມັນອອກນະພີ່ນ້ອງ ໄປເລາະເບິ່ງໂລດ. ບ່ອນເຄີຍເກັບປີກາຍນີ້ ດຽວພາເລາະໄປເລື້ອຍໆນະຈ໊ະ. ບ່ອນນີ້ ເອົ້າ ຄືສົງໄສລືມສີດເດ້ນີ້. ນີ້ພີ່ນ້ອງ ສັງເກດແມ ລະຫວ່າງບ່ອນບໍ່ໄດ້ສີດຢາ ບໍ່ໄດ້ສີດຢາຂ້າຫຍ້າ ເວົ້າກໍບໍ່ເປັນລະບາດນີ້ ກັບບ່ອນທີ່ສີດຢາຂ້າຫຍ້າ. ນີ້ພີ່ນ້ອງເຫັນຢ່າງຊັດເຈນເລີຍ. ຄັນເຮົາບໍ່ສີດກໍຊິປະມານນີ້ພີ່ນ້ອງ ເບິດສວນນະກໍຊິເປັນແບບນີ້ເລີຍ. ແຕ່ວ່າເຮົາສີດ ອັນນີ້ສົງໄສລາວລືມ. ຫຍ້ານີ້ບໍ່ຢາກຊິວ່າພີ່ນ້ອງ ຫຼາຍເດ້ ງາມກວ່າເຂົ້າອີກ. ແຕ່ວ່າປີກາຍນີ້ບໍ່ຮູ້ວ່າເພິ່ນສີດຢາຫຼືບໍ່ ຫຼືວ່າຈັ່ງໃດ ບ່າວວົງກໍບໍ່ໄດ້ຖາມ. ອັນນີ້ເປັນບ່ອນທີ່ບ່າວວົງປູກເດ້ພີ່ນ້ອງ ຈື່ຢູ່ບໍ່ ຕອນນັ້ນບ່າວວົງປູກ ແລ້ວກໍຖ່າຍຄລິບລົງຢູທູບ ໃຫ້ອຳມາລາເປັນຄົນເອົາລົງເດ້ພີ່ນ້ອງ ຢູ່ຊ່ອງອຳມາລານີ້. ນີ້ລະພີ່ນ້ອງ ແຖວນີ້ລະ. ເອົ້າ ຝົນກໍລົງເມັດລະບາດນີ້. ນີ້ລະແຖວນີ້ພີ່ນ້ອງ ຖືວ່າງາມເດ້. ມັນນີ້ຄັນເຮົາບົວລະບັດຮັກສາມັນດີໆ ມັນງາມພີ່ນ້ອງ. ຄັນຊິມາປູກຕາມມີຕາມເກີດ ແລ້ວແຕ່ຊິເປັນນີ້ ໂອ້ ຄ່ອນຂ້າງຈະຍາກ. ຝົນກໍຕົກແລ້ວ ບ່ອນຕາຍກໍຕາຍ ບ່ອນຍັງກໍຍັງ. ນີ້ ຕົວນີ້ບໍ່ເກີດຊ້ຳ ເກີດແຕ່ກໍບໍ່ງາມເດ້. ມັນຮົ່ມບໍ່ພີ່ນ້ອງ ຫຼືວ່າຈັ່ງໃດນີ້? ເລາະໄປເລື້ອຍໆ ຈັກໜ້ອຍກໍສຸດລະ. ແຕ່ວ່າມາຝັ່ງນີ້ບໍ່ຄ່ອຍງາມເດ້. ປົກກະຕິໃນແຖວນີ້ຊິງາມກວ່າໝູ່ພີ່ນ້ອງ. ແຕ່ວ່າຊ່ວງ 2 ປີຫຼັງນີ້ຄືບໍ່ງາມແລ້ວ ເປັນແນວໃດ? ໜ້າຈະເອົາຝຸ່ນມາ ເອົາຝຸ່ນ ຫຼືວ່າປຸ໋ຍມາໃສ່ແຖວນີ້ລະ ເພາະວ່າແຖວນີ້ມັນບໍ່ງາມ. ທີ່ຈິງດິນນີ້ເປັນຕາງາມເດ້ພີ່ນ້ອງ ແຕ່ແປກມັນຄືບໍ່ງາມ ຕາຍນຳກໍມີ. ນີ້ບ່ອນທີ່ຢາຂ້າຫຍ້າບໍ່ຖືກ ມັນກໍຊິປະມານນີ້ພີ່ນ້ອງ. ນີ້ ຮົກແບບນີ້ລະ. ມາເຂດນີ້ລະບໍ່ຄ່ອຍງາມແມ. ນີ້ ອ້າວ ຝົນກໍເລີ່ມມາແຮງແລ້ວ. ຝົນຕົກ ຕົກ ຕົກຄູ່ມື້ເດ້ຝົນນີ້ ບໍ່ມີມື້ເວັ້ນມື້ວ່າງເລີຍ. ກີ້ນີ້ແດດເດ້ພີ່ນ້ອງ ແດດແລ້ວກໍຝົນຕົກມາ. ໃຄແຕ່ວ່າໂທລະສັບມັນກັນນ້ຳໄດ້ກໍບໍ່ເປັນຫຍັງເດ້. ເອົາ ເຖິງຊິກັນນ້ຳໄດ້ນີ້ກໍບໍ່ໄຫວເດ້ພີ່ນ້ອງ ຝົນຕົກຫ້ຳລະປຽກຄັກໆບາດນີ້. ດຽວໄປຫາບ່ອນຊົນຝົນກ່ອນພີ່ນ້ອງ. ໂອ້ຍ ສະອອນແຕ່ມັນ ນີ້ ມັນສຳປະຫຼັງ ບ້ານເຮົາເອີ້ນມັນຕົ້ນ ຢູ່ລາວເອີ້ນມັນຕົ້ນເດີພີ່ນ້ອງ. ມັນສຳປະຫຼັງ ບໍ່ແມ່ນມັນ 5 ນາທີເດ້ ມັນຄົນລະສາຍພັນ. ກຳລັງຂຽວ ກຳລັງຂຶ້ນງາມເລີຍພີ່ນ້ອງ ຂຽວຈົນດຳ. ແຕ່ວ່າບ່ອນບໍ່ງາມກໍບໍ່ງາມ ບ່ອນງາມກໍງາມ. ບ່ອນແຖວນີ້ບໍ່ງາມພີ່ນ້ອງ ບໍ່ຮູ້ເປັນຫຍັງ ເປັນນຳດິນບໍ ຫຼືວ່າຈັ່ງໃດ. ເພິ່ນວ່າຊິເອົາປຸ໋ຍມາໄປໃສ່ຢູ່. ສົງໄສຂາດສານອາຫານຄືເຈົ້າຂອງ ເຈົ້າຂອງກໍຂາດສານອາຫານແໝ. ຄລິບນີ້ກໍຕາມຄຳຂໍພີ່ນ້ອງ ຕາມຄຳຂໍຂອງ FC ເພິ່ນຄອມເມັນໃຫ້ມາຖ່າຍ ຫຼືວ່າມາອັບເດດສວນມັນ ບ່າວວົງກໍຈັດໃຫ້ຕາມຄຳຂໍ ຈັດໄປຢ່າໃຫ້ເສຍ. ອັນນີ້ກໍເຂົ້າທີ່ດຳໄປເມື່ອອາທິດກ່ອນ ປະມານທິດປາຍແຫຼະ ກໍກຳລັງຂຽວງາມພີ່ນ້ອງ. ແຕ່ວ່າປີນີ້ມັນຕົ້ນງາມ ສົງໄສເປັນນຳອັນຄ່າຫຍ້າແໝ. ປົກກະຕິຊ່ວງບ່າວວົງຢູ່ນັ້ນ ເຂົາເຈົ້າ ເພິ່ນບໍ່ໄດ້ຄ່າຫຍ້າ ເພິ່ນເສຍເອົາ ເພິ່ນເສຍ ຫຼືວ່າເພິ່ນຫຼົກເອົາພີ່ນ້ອງ. ແຕ່ມາປີນີ້ໃສ່ຢາຂ້າຫຍ້າ ມັນກໍງາມ ເພາະວ່າຫຍັງ ມັນບໍ່ໄດ້ຍາດອາຫານກັນກັບຫຍ້າ. ຫຍ້າກັບມັນ ມັນຍາດອາຫານກັນເດ້ ມັນບໍ່ແພ້ຫຍ້າ ກໍເຮັດໃຫ້ມັນບໍ່ງາມ ແລ້ວກໍມັນກໍງຳມັນ ເຮັດໃຫ້ມັນເຮົາບໍ່ງາມນະຈ໊ະ. ໄປທາງໃດກໍຖືກແຕ່ຝົນໄລ່ຕົກຮ່ຳຢູ່. ແປກເດ້ພີ່ນ້ອງ ຝົນຍາມນີ້ຢ່າໄປໄວ້ໃຈເພິ່ນເດ້. ຢາກຕົກຍາມໃດກໍຕົກ ຢາກຕົກຕອນໃດກໍຕົກ. ຫວ່າງມານັ້ນແດດປ່ຽງໆເດ້ ບັດມາຮອດເພາະວ່າຝົນຕົກ. ນີ້ລະ ຝົນຍາມນີ້ໄວ້ໃຈບໍ່ໄດ້ເດັດຂາດພີ່ນ້ອງ. ເພາະວ່າຫຍັງ ຊ່ວງນີ້ລະບ່າວວົງໄປເຮັດວຽກເປັນເຊວພີ່ນ້ອງ ກໍຍາມນີ້ລະແຂ່ງຝົນໄປ ແດດແປັບດຽວຝົນຕົກບັກແຮງໆໜຶ່ງ ພາກັນປຽກເບິດ ຂີ່ລົດຈັກຊ້ຳແໝ. ໂອເຄພີ່ນ້ອງ ມາຮອດນີ້ບ່າວວົງກໍຊິໄດ້ຈົບຄລິບໄວ້ແຕ່ພຽງເທົ່ານີ້. ສຸດທ້າຍນີ້ບ່າວວົງກໍຕ້ອງຂໍຂອບຄຸນຂອບໃຈ FC ຫຼາຍໆ ທີ່ເຂົ້າມາຕິດຕາມ ທີ່ເຂົ້າມາຄອມເມັນ ທີ່ເຂົ້າມາກົດໄລ ທີ່ເຂົ້າມາກົດແຊ ເຂົ້າມາອວຍພອນວັນເກີດໃຫ້ບ່າວວົງ. ບ່າວວົງກໍຂໍອວຍພອນໃຫ້ FC ທຸກໆທ່ານ ຈົ່ງມີສຸຂະພາບແຂງແຮງ ລ່ຳລວຍເງິນທອງ ເຮັງໆ ປັງໆ ກວ່າເກົ່າກວ່າເດີມເດີພີ່ນ້ອງ. ມື້ອື່ນຢ່າລືມພີ່ນ້ອງ ວັນຫວຍອອກ ບ່າວວົງກໍຂໍອວຍພອນໃຫ້ FC ທຸກໆທ່ານ ບໍ່ວ່າຊິເປັນພໍ່ເປັນແມ່ ເປັນປ້າເປັນລຸງ ເປັນອ້າຍເປັນເອື້ອຍເປັນນ້ອງ ໃຫ້ຖືກຫວຍລາງວັນທີ 1 ເດີພີ່ນ້ອງ. ໂອເຄພີ່ນ້ອງ ດຽວພໍ້ກັນໃໝ່ EP ໜ້າຈ້າ. ສະບາຍດີ.